ສະບາຍດີຕອນເຊົ້າຈາກໃຈກາງນະຄອນຫຼວງພະບາງພີ່ນ້ອງ. ກະຫ່າງຫາຍໄປດົນພໍສົມຄວນເນາະ. ຊ່ວງນີ້ອຸ່ນໃຈກະບໍ່ມີເວລາຫຼາຍປານໃດພີ່ນ້ອງ, ກະເລີຍວ່າບໍ່ໄດ້ຖ່າຍຄລິບ ຖ່າຍວິດີໂອມາໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມນຳກັນເນາະ. ແຕ່ວ່າມື້ນີ້ອຸ່ນໃຈມີໂອກາດໄດ້ຂີ່ລົດຜ່ານເສັ້ນໃຈກາງເມືອງຫຼວງພະບາງພີ່ນ້ອງ, ເສັ້ນທາງໃຈກາງເມືອງຫຼວງພະບາງ. ລອງໄປເບິ່ງບັນຍາກາດນຳກັນເນາະ ວ່າເຊົ້າມື້ນີ້ຈະເປັນຈັ່ງໃດ. ມື້ນີ້ກໍຄືວັນທີ 4 ເດືອນ 2 ປີ 2026 ພີ່ນ້ອງ, ເວລາປະມານ 9 ໂມງເນາະ, 9 ໂມງເຊົ້າ. ມື້ນີ້ຮູ້ສຶກວ່າມີນ້ຳໝອກຫຼາຍໜ້ອຍໜຶ່ງເນາະ, ແດດຍັງບໍ່ທັນອອກມາເທື່ອ. ກະແລ້ວແຕ່ເນາະ, ບາງມື້ກະອາດຈະແດດອອກມາເຊົ້າແດ່ໜ້ອຍໜຶ່ງ, ແຕ່ວ່າມື້ນີ້ຍັງມືດໆມົວໆຢູ່ພີ່ນ້ອງ. ບັນຍາກາດຕອນເຊົ້າທີ່ນະຄອນຫຼວງພະບາງ, ເຂດນີ້ກະຄືເຂດບ້ານວັດແສນເນາະ. ຫາກະກາຍວັດແສນມາເມື່ອກີ້ໆ ພີ່ນ້ອງ. ຊ່ວງເຊົ້າແບບນີ້ກະລົດກະຈະຫຼາຍແດ່ໜ້ອຍໜຶ່ງເນາະ, ຊ່ວງຜູ້ຄົນເນາະ ໄປວຽກໄປການພີ່ນ້ອງ. ໄປເບິ່ງວ່ານັກທ່ອງທ່ຽວເປັນຈັ່ງໃດຊ່ວງນີ້, ເພາະວ່າກະຍັງເປັນຊ່ວງລະດູການທ່ອງທ່ຽວຢູ່ພີ່ນ້ອງ, ເດືອນ 2 ເນາະ ຈົນໄປຮອດເດືອນ 3 ພຸ້ນແຫຼະເນາະ, ເດືອນ 3 ເດືອນ 4 ເຂົ້າເດືອນ 4 ຫຼືວ່າເດືອນເມສາ ກະຈະຮ້ອນແດ່ໜ້ອຍໜຶ່ງເນາະ, ນັກທ່ອງທ່ຽວກະຈະນ້ອຍລົງ. ເຂດນີ້ແມ່ນເຂດຕໍ່ໜ້າໂຮງຮຽນຫຼວງພະບາງເນາະ. ໂຮງຮຽນປະຖົມຫຼວງພະບາງ ແລ້ວກະໂຮງຮຽນລ້ຽງເດັກອະນຸບານຫຼວງພະບາງ. ຮອດສີ່ແຍກຈຸດນີ້ກໍຈະເປັນສີ່ແຍກຕາດເໝາະ. ອອກຈາກນີ້ໄປກໍເປັນເສັ້ນທາງສີສະຫວ່າງວົງເນາະ ຫຼືວ່າເຂດບ້ານເຈັກນັ້ນເອງ. ເຂດນີ້ຖືວ່າເປັນເຂດທີ່ວ່າເປັນອີກໄຮໄລຂອງຫຼວງພະບາງເລີຍແຫຼະພີ່ນ້ອງ, ຂອງນະຄອນຫຼວງພະບາງ. ເພາະວ່າສອງຂ້າງທາງກໍຈະມີບ້ານເຮືອນທີ່ວ່າເປັນບ້ານເຮືອນເກົ່າແກ່ຕັ້ງແຕ່ສະໄໝຝຣັ່ງປົກຄອງ, ແລ້ວກໍມີຫ້າງຮ້ານຕ່າງໆ ລຽບສອງຂ້າງທາງກໍຈະເປັນ ສ່ວນໃຫຍ່ເປັນຮ້ານອາຫານ ເປັນຫ້ອງການຕ່າງໆ ແລ້ວກໍຕົບແຕ່ງທີ່ວ່າສວຍງາມຫັ້ນລະ. ເຂດນີ້ກໍຈະມີວັນຄູວັນຄີກເນາະ ໃນການຈອດລົດຍານພາຫະນະຕ່າງໆ, ແຕ່ວ່າບາງຄັ້ງກະຍັງມີຜູ້ຈອດບໍ່ເປັນລະບົບລະບຽບຢູ່ພີ່ນ້ອງ. ຂວາມືເປັນຫໍພະບາງ, ທາງຊ້າຍມືກໍຄືພູສີເນາະ, ຂຶ້ນໄປພູສີຈຸດນີ້ເລີຍ. ນັກທ່ອງທ່ຽວນີ້ຖືວ່າມາເຕັມຢູ່ໜ້າຫໍພິພິທະພັນແຫ່ງຊາດຫຼວງພະບາງ ຫຼືວ່າວັງເກົ່າເນາະ, ພະລາຊະວັງເກົ່າ. ຮູ້ສຶກວ່ານັກທ່ອງທ່ຽວຈີນນີ້ລົດນ້ອຍລົງໜ້ອຍໜຶ່ງ. ປົກກະຕິ 9 ໂມງ 10 ໂມງນີ້ກໍຈະຍ່າງເຕັມລະເຂດນີ້, ກຽມເຂົ້າໄປທ່ຽວຊົມຫໍພິພິທະພັນ. ໜ້າຈະເປັນຊ່ວງກິນກຸດເນາະ ຫຼືວ່າກິນບຸນປີໃໝ່ເນາະ, ສະເຫຼີມສະຫຼອງບຸນປີໃໝ່ຈີນ. ກໍເລີຍວ່າບາງຄົນນີ້ອາດຈະສະເຫຼີມສະຫຼອງບຸນປີໃໝ່ຢູ່ນຳຄອບຄົວ ຢູ່ບ້ານຢູ່ເຮືອນເນາະ, ອາດຈະລົດນ້ອຍລົງໜ້ອຍໜຶ່ງ ທຽບໃສ່ອາທິດແລ້ວອາທິດກ່ອນນີ້ ໂອ້ຍ ພີ່ນ້ອງເຕັມ ຫຼາຍແທ້ຫຼາຍວ່ານີ້ລະ. ແຕ່ວ່ານັກທ່ອງທ່ຽວຊາວຕາເວັນຕົກເນາະ ຫຼືວ່າຝຣັ່ງຫັ້ນແຫຼະ ກະບໍ່ຫຼາຍປານໃດປີນີ້ພີ່ນ້ອງ, ຮູ້ສຶກວ່າລົດນ້ອຍລົງເນາະ. ຈຳນວນນັກທ່ອງທ່ຽວຊາວຕາເວັນຕົກ ກະຍັງພໍມີ ແຕ່ວ່າກະອາດຈະບໍ່ຫຼາຍທຽບໃສ່ປີຜ່ານໆມາເນາະ ຫຼາຍປີ ແຕ່ນັກທ່ອງທ່ຽວຈີນນີ້ຫຼາຍຂຶ້ນ. ເຂດນີ້ຍັງເປັນເຂດທີ່ວ່າຕອນແລງ ຫຼັງຈາກ 5 ໂມງແລງ ເພິ່ນກໍຈະປິດຖະໜົນເສັ້ນນີ້ເປັນຕະຫຼາດແລງ ຫຼືວ່າຕະຫຼາດມືດນັ້ນເອງພີ່ນ້ອງ. ມາຮອດສີ່ແຍກຈຸດນີ້ເລີຍເນາະ. ແລ້ວກະຂວາມືກະເປັນໄປສະນີແຂວງຫຼວງພະບາງເນາະ. ດຽວອຸ່ນໃຈຈະພາລ່ອງໄປເລື້ອຍໆເນາະ. ພາຂີ່ໄປເລື້ອຍໆ ຕື່ມຈັກໜ່ອຍພີ່ນ້ອງ ເບິ່ງບັນຍາກາດໄປນຳກັນຕື່ມຈັກໜ່ອຍເນາະ. ນະຄອນຫຼວງພະບາງ. ບາງຄັ້ງບາງຄາວລົດກໍຈະຫຼາຍແດ່ໜ້ອຍໜຶ່ງ ເພາະວ່າຫຼັກໆກໍຄືລົດຕູ້ແກ່ນັກທ່ອງທ່ຽວພີ່ນ້ອງ. ເຂດນ້ຳພຸຫຼວງພະບາງ ຊ້າຍມືນີ້ເລີຍນ້ຳພຸເນາະ. ມື້ນີ້ເພິ່ນເປີດນ້ຳພຸພີ່ນ້ອງ. ຄວາມຈິງຕອນນີ້ຕາເວັນກໍຂຶ້ນສູງພໍສົມຄວນລະ ແຕ່ວ່າມີໝອກເນາະ ມີໝອກກໍເລີຍວ່າຕາເວັນນີ້ ແສງຕາເວັນຍັງບໍ່ທະລຸໝອກອອກມາເທື່ອ ກໍຈະເປັນມືດໆຢູ່ ເປັນມົວໆຢູ່ພີ່ນ້ອງ. ລົດຕູ້ແກ່ນັກທ່ອງທ່ຽວເນາະ ກຳລັງຫຼັ່ງໄຫຼກັນເຂົ້າໄປເຂດໃນເມືອງ ກໍໜ້າຈະແມ່ນອອກຈາກໂຮງແຮມເນາະ. ສ່ວນໃຫຍ່ໂຮງແຮມໃຫຍ່ໆນີ້ກໍຈະຢູ່ນອກເມືອງໜ້ອຍໜຶ່ງ ແລ້ວກໍຈະເຂົ້າໄປໃນເມືອງເພື່ອໄປທ່ຽວ. ຫຼັກໆທີ່ວ່ານັກທ່ອງທ່ຽວຈີນເຂົ້າໄປທ່ຽວຢູ່ໃນເມືອງເນາະ ຫຼືວ່າໃນນະຄອນຫຼວງພະບາງ ກໍຄືຫໍພິພິທະພັນແຫ່ງຊາດຫຼວງພະບາງ ຫຼືວ່າພະລາຊະວັງເກົ່ານັ້ນເອງ ແລ້ວກໍມີວັດຊຽງທອງ ພູສີເນາະ. ມີສາມບ່ອນຫຼັກໆຢູ່ໃນເມືອງ. ຫຼັງຈາກນັ້ນກໍຈະໄປທ່ຽວຕາດກວາງຊີ. ນ້ຳຕົກຕາດກວາງຊີນີ້ຖືວ່າເປັນຈຸດເດັ່ນເນາະ ຈຸດຫຼັກໆເລີຍທີ່ນັກທ່ອງທ່ຽວທົ່ວໄປນີ້ແຫຼະເນາະ ພີ່ນ້ອງນິຍົມໄປ. ບໍ່ມີແຕ່ນັກທ່ອງທ່ຽວຈີນເນາະ. ທາງເສັ້ນນີ້ຖ້າໄປຊື່ໆກໍຈະໄປເລື້ອຍໆເນາະ ຜ່ານເຂດຕະຫຼາດໂພສີໄປ ກໍອອກໄປທາງຕາດກວາງຊີພຸ້ນລະພີ່ນ້ອງ. ແຕ່ວ່າອຸ່ນໃຈຈະພາລ້ຽວຊ້າຍເນາະ ໄປທາງຊ້າຍມືເບິ່ງ ເບິ່ງບັນຍາກາດຕື່ມໜ້ອຍໜຶ່ງເນາະພີ່ນ້ອງ. ນີ້ຕາເວັນກໍເລີ່ມອອກມາແລ້ວເດ້ພີ່ນ້ອງ ເລີ່ມແຈ້ງສະຫວ່າງລະ. ເສັ້ນທາງເທົ່າທີ່ຮູ້ກັນກໍເສັ້ນທາງພູວາວແລ້ວເນາະ. ສຸດເສັ້ນທາງນີ້ໄປເຊື່ອມໃສ່ເສັ້ນທາງຢູ່ທາງໜ້າພຸ້ນ ກໍຄືຕີນພູວາວເນາະ. ທາງເສັ້ນນີ້ຖືວ່າໄລ່ວ່າເປັນທາງເສັ້ນໃຫຍ່ກ່ອນໝູ່ຢູ່ໃນນະຄອນຫຼວງພະບາງພີ່ນ້ອງ. ກໍຈະອອກຈາກຕົວເມືອງເກົ່າມາໜ້ອຍໜຶ່ງເນາະ. ເສັ້ນທາງສີ່ເລນ ແຕ່ວ່າສອງເລນຂ້າງທາງນີ້ຖືວ່າເອົາຈອດລົດລະພີ່ນ້ອງ ເຫຼືອສອງເລນຄືເກົ່າເນາະ. ດຽວເບິ່ງໄປຕື່ມໜ້ອຍໜຶ່ງພີ່ນ້ອງ, ອຸ່ນໃຈຈະພາຂີ່ໄປຈົນສຸດເສັ້ນທາງນີ້ເນາະ, ຈົນສຸດເສັ້ນທາງນີ້ຢູ່ທາງໜ້າພຸ້ນ ເຂດຕີນພູວາວ. ລົດຫຼາຍ ລົດຫຼາຍ ຊ່ວງນີ້ຍັງບໍ່ທັນຫຼາຍ ບໍ່ແມ່ນບໍ່ທັນຫຼາຍເນາະ ມັນກາຍໂມງໜ້ອຍໜຶ່ງລະ ເພາະວ່າຖ້າເປັນຊ່ວງເຊົ້າໆ ປະມານ ກໍບໍ່ແມ່ນເຊົ້າໆເນາະ ເຊົ້າກວ່ານີ້ ປະມານລະຫວ່າງ 7 ໂມງເຄິ່ງ 8 ໂມງ 8 ໂມງເຄິ່ງນີ້ ໂອ້ຍ ພີ່ນ້ອງ ແຮງຫຼາຍ. ຊ່ວງນັ້ນນັກຮຽນກໍໄປໂຮງຮຽນເນາະ ຫຼາຍຄົນກໍໄປວຽກໄປງານ. ຕອນນີ້ຖືວ່າເລີ່ມ 9 ໂມງປາຍ 9 ໂມງເຄິ່ງລະ ກໍເລີຍວ່າຄົນໜ້ອຍລົງຕື່ມ. ຄວາມຈິງແລ້ວຫຼວງພະບາງນີ້ ຊ່ວງລະດູການທ່ອງທ່ຽວນີ້ ບວກກັບນັກທ່ອງທ່ຽວ ແລ້ວກໍຄົນພື້ນທີ່ ຖືວ່າຢາກວ່າແອອັດເລີຍແຫຼະເນາະ ເຂດໃນເມືອງ. ແລ້ວກໍຊ່ວງແລງໆໜ້ອຍໜຶ່ງກໍຖືວ່າແອອັດພໍສົມຄວນ ຊ່ວງເລີກວຽກເລີກງານພີ່ນ້ອງ. ນີ້ເລີຍ ຂຶ້ນໄປທາງໜ້າໄປຊື່ໆ ກໍຄືຂຶ້ນໄປທາງພູວາວຫັ້ນແຫຼະພີ່ນ້ອງ. ລ້ຽວຂວາໄປກໍຄືໄປຕາມເສັ້ນທາງເລກທີ 13 ໄປທາງນະຄອນຫຼວງວຽງຈັນພຸ້ນລະ. ອຸ່ນໃຈຈະລ້ຽວຊ້າຍເຂົ້າໄປນີ້ຕື່ມໜ້ອຍໜຶ່ງເນາະ. ລ້ຽວຊ້າຍເຂົ້າມານີ້ຕື່ມໜ້ອຍໜຶ່ງກໍຄືເຂດນາວຽງຄຳເນາະ ເຂດບ້ານນາວຽງຄຳ. ກະຊິປະມານນີ້ພີ່ນ້ອງເອີຍເນາະ. ສຳລັບວິດີໂອນີ້ ອຸ່ນໃຈກະຊິຂໍຈົບໄວ້ພຽງສ່ຳນີ້ກ່ອນເນາະພີ່ນ້ອງນະ. ດົນໆໄດ້ລົງເທື່ອໜຶ່ງ ຊ່ວງນີ້ກະຕັ້ງແຕ່ເດືອນແລ້ວພຸ້ນເນາະ ຍັງບໍ່ທັນມີໂອກາດໄດ້ໄປຖ່າຍຮູບຖ່າຍວິດີໂອມາລົງໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເນາະ. ດຽວລໍຖ້າຈັກໜ່ອຍພີ່ນ້ອງ ຊ່ວງມີເວລາ ອຸ່ນໃຈຈະໄປອອນທົວນະ ໄປເລາະຖ່າຍຮູບ ກະໄປລໍລຸ້ນນຳກັນເນາະ ວ່າຈະໄປທາງໃດພີ່ນ້ອງເອີຍ. ໝົດລະດູການທ່ອງທ່ຽວນະ ອຸ່ນໃຈຈະພາໄປທົວ ເພາະວ່າຊ່ວງນີ້ອຸ່ນໃຈກະຄາວຽກຄາງານພີ່ນ້ອງ ຄານັກທ່ອງທ່ຽວນີ້ແຫຼະເນາະ. ໂອເຄພີ່ນ້ອງ ກະຊິປະມານນີ້ເນາະ. ຈັ່ງໃດກະຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດພີ່ນ້ອງ. ຖ້າທ່ານໃດເຂົ້າມາແລ້ວກະຢ່າລືມກົດໄລ ກົດແຊ ກົດຕິດຕາມໄວ້ເນາະພີ່ນ້ອງ. ເຈີກັນຄລິບຕໍ່ໄປ. ສະບາຍດີ.